ຂົ້າມາສູ່ລາຍການແຊບຄັກຊັກຄວງອີກຄັ້ງໜຶ່ງເນາະ ຕໍ່ຈາກອາທິດທີ່ແລ້ວໃນການເຮັດສະຫຼັດນັ້ນເອງ ເພາະວ່າໃນໄລຍະນີ້ຢາກໃຫ້ທຸກຄົນໄດ້ກິນອາຫານສຸຂະພາບດີໆ ເນັ້ນຜັກນັ້ນເອງເນາະ. ສັກເລີຍເອົາສະຫຼັດຫຼາຍໆແບບມາແນະນຳໃຫ້ທ່ານໄດ້ກິນກັນ. ອາທິດແລ້ວນີ້ເຮົາເຈີກັບສະຫຼັດຜັກບົ້ງແບບລາວໆເຮົາແລ້ວ ມາອາທິດນີ້ມາແບບຢູໂຣບໜ້ອຍໜຶ່ງ ເພາະຊິມີການໃຊ້ຊີສແລ້ວເດີ້ ມີການເພີ່ມໃສ່ວັດຖຸດິບທີ່ຄ່ອນຂ້າງມີລາຄາຂຶ້ນໜ້ອຍໜຶ່ງ ກັບຟາຕ້າຊີສນັ້ນເອງເນາະ. ມື້ນີ້ຂໍສະເໜີສະຫຼັດທີ່ບໍ່ໄດ້ໃຊ້ຜັກສະຫຼັດເນາະ. ຫຼາຍຄົນອາດເຂົ້າໃຈວ່າສະຫຼັດແມ່ນຜັກສະຫຼັດ ແມ່ນແລ້ວ ເອີ້ນວ່າຜັກສະຫຼັດເນາະ. ແຕ່ສຳລັບສັກ ສັກຄິດວ່າ ອັນນີ້ຄວາມຄິດສ່ວນໂຕເດ້ ຄິດວ່າສະຫຼັດນີ້ແມ່ນການຍຳ ແມ່ນລາບ ບ້ານເຮົາເອີ້ນລາບ ເພື່ອນບ້ານເອີ້ນຍຳ ຕ່າງປະເທດເອີ້ນສະຫຼັດ ກໍຄືເອົາຫຍັງກໍໄດ້ມາຕຳ ມາລວມ ມາຍຳ ມາຄົນໃສ່ກັນ. ມາມື້ນີ້ເປັນສະຫຼັດໝາກແຕງເນາະ ໃສ່ຟາຕ້າຊີສນັ້ນເອງ. ມື້ນີ້ຄ່ອນຂ້າງວ່າມີແຕ່ສິ່ງທີ່ແບບສຸດຍອດກ່ຽວກັບເລື່ອງວິຕາມິນເລີຍເນາະ. ເລີ່ມຕົ້ນວັດຖຸດິບຂອງພວກເຮົາເລີຍ ກັບໝາກແຕງນະ. ໝາກແຕງນ້ອຍກໍໄດ້ ໃຫຍ່ກໍໄດ້ເນາະ ຊອຍແບບເປັນນ້ອຍໆໆໆ ແໝ ໝຸ່ນໆ ເປັນກ້ອນໆໆໆ ໝາກແຕງ. ຕໍ່ມາເພີ່ມສີສັນ ແລະ ລົດຊາດອອກຫວານໆ ສົ້ມໆ ນິດໜຶ່ງດ້ວຍໝາກເລັ່ນເບີຣີນັ້ນເອງເນາະ ໝາກເລັ່ນເຊີຣີຫັ້ນແຫຼະ ທີ່ວ່າເປັນໝາກນ້ອຍໆ ກິນຫວານໆ. ອັນນີ້ສັກກິນປະຈຳເລີຍເນາະ ກິນເລ່ນແບບເປັນຄຳເປັນຄຳ ດີກ່ຽວກັບຜິວພັນແນ່ນອນເນາະ. ຕໍ່ມາເພີ່ມສີສັນແບບມີຂຽວ ມີເຫຼືອງ ມີແດງ ແລ້ວກໍຕ້ອງມີເຫຼືອງເນາະ. ສັກໃຊ້ໝາກເຜັດຫວານ ໝາກເຜັດໃຫຍ່ແຫຼະເນາະ ສີເຫຼືອງ ເນັ້ນສີເຫຼືອງເນາະ. ໃຊ່ວ່າໃຜມັກສາມສີ ເຮັດສາມສີໄດ້ເດ້ເນາະ ບໍ່ມີບັນຫາ. ແຕ່ມື້ນີ້ສັກເນັ້ນສີເຫຼືອງເພື່ອໃຫ້ມາຕັດກັນ. ທ່ານຈະເຫັນໄດ້ວ່າເມນູມື້ນີ້ນີ້ອອກມາສີສັນຈະຄ່ອນຂ້າງສວຍງາມ. ຕໍ່ມາ ຂຽວໆ ເຫຼືອງໆ ແບບນີ້ເນາະ ອາໂວກາໂດນັ້ນເອງ ດີກ່ຽວກັບຜິວພັນເນາະ. ໃຜທີ່ແບບຢາກຜິວພັນດີຕ້ອງອາໂວກາໂດເລີຍເນາະ. ໃສ່ປະມານໜ່ວຍໜຶ່ງ ໜ່ວຍໜຶ່ງເຮັດເປັນລູກເຕົາຄືກັນ ຫຼືເຮັດເປັນກ້ອນສີ່ຫຼ່ຽມນ້ອຍໆ ນີ້ແຫຼະ. ອາໂວກາໂດນີ້ລະວັງແດ່ເນາະ 1 ສ່ວນ 4 ປ່ຽງຂອງມັນນີ້ສ່ຳກັບນ້ຳມັນພືດທີ່ເຮົາໃຊ້ທອດປະມານໜຶ່ງບ່ວງໂຕເລີຍ ຄວາມມັນຂອງມັນເນາະ. ແລ້ວຕໍ່ມາ ໝາກໂອລິບ ຫຼືວ່າໝາກກອກ ຕົວນີ້ເປັນແບບທີ່ແຊ່ນ້ຳເກືອແລ້ວຖອດເມັດຮຽບຮ້ອຍ. ໂອ້ ຄຶດດົນ ເພາະວ່າບໍ່ໄດ້ຢູ່ລາວດົນ ອັນທີ່ໄດ້ເວົ້າອັງກິດກໍບໍ່ເປັນ ເວົ້າຫຍັງກໍບໍ່ເປັນເນາະ. ຕໍ່ມາ ສ່ວນປະສົມສຳຄັນ ເພີ່ມຄວາມມັນແບບນີ້ເນາະ ກັບຟາຕ້າຊີສນັ້ນເອງ. ຕົວນີ້ເປັນແບບທີ່ວ່າຢູ່ໃນນ້ຳມັນມະກອກປະສົມກັບອອຣິກາໂນ ເຄື່ອງເທດຮຽບຮ້ອຍແລ້ວເນາະ ເປັນຜົງ ເປັນສຳເລັດຮູບເລີຍ ຟາຕ້າຊີສນະ. ແລ້ວສ່ວນປະສົມທີ່ເອົາມາເຮັດນ້ຳສະຫຼັດນັ້ນກໍຄືເຮັດນ້ຳສະຫຼັດແບບຝຣັ່ງເນາະ ມີພິກໄທ ສັກໃຊ້ວິທີຕຳເນາະ ເພາະຢາກໄດ້ເມັດທີ່ມັນກອບໆ ກຸບໆ ແດ່ເນາະ ເປັນແບບຕຳ. ຖ້າເປັນແບບບົດມັນກໍຊິເປັນຜົງເກີນໄປໂພດ. ແລ້ວກະມີເກືອ ນ້ຳມັນມະກອກ ນ້ຳສົ້ມຝຣັ່ງເນາະ ຫຼືວ່າວິນເນການັ້ນເອງເນາະ. ຖ້າວ່າຊິດີທີ່ສຸດນະ ກໍຄວນເປັນແບບເປັນວາຍວິນເນກາ ມັນຊິອອກສີອອກແດງເນາະ ເປັນອີກຊະນິດໜຶ່ງຂອງວາຍ ເປັນກົ້ນຂອງວາຍເນາະ ອອກມາເປັນສີແດງໜ້ອຍໜຶ່ງ ດົມນ້ຳສົ້ມເຂັ້ມຂຸ້ນດຳແບບນີ້ເນາະ. ແຕ່ມື້ນີ້ຢູ່ບ້ານມີແນວນີ້ອີ່ຫຼີ. ອີກອັນໜຶ່ງ ກະທຽມ ກະທຽມ. ເລີ່ມຕົ້ນກ່ອນອື່ນໝົດເນາະ ເຮົາເອົາສ່ວນປະສົມທັງໝົດມາລົງໃນໝໍ້ ລົງໃນຖ້ວຍເນາະ ງ່າຍໆ. ເຮັດສະຫຼັດນີ້ງ່າຍທີ່ສຸດກໍຄືເກືອບບໍ່ຕ້ອງຂົ້ວ ບໍ່ຕ້ອງເປີດໄຟຫຍັງເລີຍເນາະ. ໝາກແຕງລົງໄປໂລດກ່ອນອື່ນ ລົງໃຫ້ພໍດີເຕັມພື້ນເດີ. ມັກຫຼາຍໃສ່ຫຼາຍ ແຕ່ຄວາມຈິງໝາກແຕງນີ້ເປັນໂຕທີ່ຊູລົດຊາດຄວາມຈືດເນາະ ໃຫ້ມັນຈືດໆ ໜ້ອຍໜຶ່ງ. ຕໍ່ມາ ສີສັນ ໝາກເລັ່ນ ຕົວນີ້ໃສ່ໄດ້ເລີຍເນາະ ໝາກເລັ່ນນີ້. ໃຜທີ່ຢາກຜິວດີ ໃຜທີ່ຢາກຜິວດີກໍສາມາດໃສ່ຫຼາຍໆ ໄດ້. ຈະເຫັນໄດ້ວ່າແດງຂຽວຕັດກັນງາມເລີຍເນາະ. ຕໍ່ມາ ອາໂວກາໂດ ອາໂວກາໂດໃສ່ລົງໄປເລີຍໂລດ ມັກຫຼາຍໃສ່ຫຼາຍ. ໃນໂຕນີ້ແມ່ນໃຜຢາກໃສ່ຜັກຊະນິດອື່ນກໍໄດ້ເນາະ ຕົວຢ່າງ ເບບີຄອນອັນນັ້ນເນາະ ເອີ້ນຫຍັງ ສາລີນ້ອຍ ສາລີນ້ອຍ ເອົາມາລວກແລ້ວ ແລ້ວກະຕົ້ມແລ້ວ ແລ້ວກະມາຊອຍນ້ອຍໆ ໃສ່ໄດ້ຄືກັນເນາະ. ໃສ່ຫົວຜັກບົວໃຫຍ່ສະໄລບາງໆ ກໍໄດ້ ແລ້ວແຕ່ຜູ້ມັກ. ແຕ່ສຳລັບສັກເປັນຄົນບໍ່ມັກກິ່ນແຮງປານໃດເນາະ ກໍເລີຍບໍ່ໃສ່. ໝາກໂອລິບ ຫຼາຍຄົນຖາມ ອ້າຍສັກຕ້ອງລຽງຄິວຕາມນີ້ບໍ່? ກໍແລ້ວແຕ່ໃຈເນາະ ບໍ່ມີບັນຫາເດີເນາະ ເອົາຫຍັງໃສ່ກ່ອນກໍໄດ້. ໝາກໂອລິບ ບໍ່ ຢ່າເອົານ້ຳລົງໄປນຳເດີເນາະ ນ້ຳເກືອທີ່ ນ້ຳທີ່ແຊ່ມັນນີ້ນະເນາະ. ໝາກເກົາຫຼີເອົາແບບບໍ່ມີແກ່ນເດີ ເພາະວ່າຈະໄດ້ກິນແບບເປັນຄຳເປັນຄຳ ສະບາຍໆເລີຍ. ຕໍ່ມາ ຟາຕ້າຊີສເນາະ ຟາຕ້າຊີສສີຂາວແບບນີ້ ໃສ່ລົງໄປໄດ້ເລີຍ. ອັນນີ້ສາມາດເອົານ້ຳມັນມັນໃສ່ນຳໄດ້ເລີຍເນາະ ນ້ຳທີ່ໃສ່ແລ້ວ ໃສ່ມັນທົ່ວໆ ຈະໄດ້ເບິ່ງບໍ່ຂີ້ຖີ່. ຖ້າໃຜທີ່ມີງົບຫຼາຍກໍໃສ່ຫຼາຍເດ້ເນາະ ຄ່ອນຂ້າງມີລາຄາແດ່ໜ້ອຍໜຶ່ງ. ປຶບ ຟາຕ້າຊີສແລ້ວໄປ ສຸດທ້າຍ ເຕີມຄວາມມີສີສັນດ້ວຍໝາກເຜັດຫວານ ຫຼືວ່າໝາກເຜັດໃຫຍ່ນະ ບ້ານເຮົາ ສີເຫຼືອງ ປຶບ ຈັ່ງຊີ້ ໂອ້ຍ ເປັນຕາແຊບ. ມີມື້ໜຶ່ງສັກເຄີຍເຮັດ ສັກເອົາບັກກ້ຽງມາໃສ່ນຳເນາະ ບັກກ້ຽງເລີຍແຫຼະ ບັກກ້ຽງກໍປອກໆໆໆເປັນໜ່ວຍເລີຍ ແລ້ວກໍເຮັດເປັນປ່ຽງເປັນປ່ຽງວາງ ກໍຈະໄດ້ຄວາມສວຍງາມອີກແນວໜຶ່ງເນາະ ແລ້ວກໍເວລາກິນກໍຊິມີລົດຫວານຂອງບັກກ້ຽງໄປນຳ. ໝາກກີວີກໍໄດ້ ບໍ່ມີກຳນົດເລີຍເນາະ. ນີ້ກໍຄືການເອົາສ່ວນປະສົມມາລົງນຳກັນ ຊິເຫັນວ່າສີສັນຄ່ອນຂ້າງເປະເລີຍເນາະ. ໂອ້ຍ ສວຍງາມແມ່ນບໍ່? ແບບນີ້ເຫັນກໍເປັນຕາກິນແລ້ວ. ດຽວຈັກໜ້ອຍເຮົາຊິມາເຮັດນ້ຳແຈ່ວນຳກັນເນາະ. ເຈົ້າ ແລະ ຕອນນີ້ຫຼັງຈາກທີ່ເອົາສ່ວນປະສົມທຸກຢ່າງເນາະ ທີ່ເປັນວັດຖຸດິບລົງໄປໃນໝໍ້ແລ້ວ ຫຼືວ່າຊາມແລ້ວນະ ເຮົາຊິມາເຮັດແຈ່ວກັນ. ແຈ່ວຝຣັ່ງທົ່ວໄປເນາະ ແຈ່ວສະຫຼັດຝຣັ່ງທົ່ວໄປ ຫຼາຍຄົນອາດຈະຮູ້ວິທີເຮັດແລ້ວ ກໍຄືນ້ຳມັນມະກອກ ລົງໂລດເນາະ. ສ່ວນຫຼາຍສັກເຮັດ ເວລາເຮັດ ສ່ວນຫຼາຍເຮັດເປັນປາຕີ້ ວັນກອກວັນເກີດ ຊິເຮັດຊາມໃຫຍ່ໆເລີຍເນາະ ໃຫ້ທຸກຄົນມາຕັກກິນສະບາຍ. ພິກໄທ ພິກໄທໃສ່ຈົນພໍໃຈແຫຼະ ຢາກໃຫ້ຫອມຫຼາຍໆກໍໃສ່ຫຼາຍໆໄດ້ເນາະ. ເກືອ ລົດຊາດໃຫ້ອອກເຄັມສົ້ມເນາະ ນ້ຳສົ້ມຝຣັ່ງ ຖອກລົງໄປໂລດ ເພາະວ່າຈັ່ງໃດກໍສາມາດຕັດໄດ້ ຄ່ອຍໆປຸງໄປເທື່ອລະໜ້ອຍເນາະ ສຳລັບຄົນທີ່ບໍ່ລຶ້ງນັ້ນເອງ. ຢາກໃຫ້ລົດຊາດອອກສົ້ມ ແລະ ມີເຄັມນິດໜຶ່ງເນາະ ເພາະວ່າຢູ່ໃນນີ້ມີໝາກເລັ່ນທີ່ຫວານ ມີບັກເຜັດຫວານທີ່ອອກລົດຊາດຄ່ອນຂ້າງຫວານ ແລະ ມີບັກແຕງທີ່ເຮັດໃຫ້ມັນຈືດ ດັ່ງນັ້ນເຮັດປຸກໆໄວ້ໜ້ອຍໜຶ່ງເນາະ. ຕໍ່ມາກະທຽມ ນະ ອັນນີ້ມີອາວຸດລັບ ກະທຽມສັບຫັ້ນແຫຼະເນາະ ແຕ່ວ່າເຮົາຢາກໃຫ້ມັນເປັນອັນມຸນໆພິເສດ ກະໃຊ້ອັນນີ້ບີບເອົາ. ແບບນີ້ນີ້ກະທຽມຊິມີນ້ຳອອກມານຳເນາະ ຈະໄດ້ຄວາມຫອມຂອງກະທຽມພ້ອມ. ປຶບ ໃສ່ຄ່ອນຂ້າງຫຼາຍໄດ້ເນາະ ຖ້າໃຜທີ່ມັກກິ່ນຫອມຂອງກະທຽມນັ້ນເອງ. ປຶບ ໄດ້ເລີຍເນາະ. ຫຼັງຈາກນັ້ນກະຄົນ ກະຊິສັງເກດວ່າມີນ້ຳມັນທີ່ເປັນຈຳນວນຫຼາຍເປັນພິເສດກວ່າເນາະ. ຢ່າໃສ່ຈົນນ້ຳມັນຫັ້ນກັບອັນນ້ຳມັນຊອສ ອັນສົ້ມ ອັນນ້ຳສົ້ມຝຣັ່ງ ທໍ່ໆກັນເນາະ ກະສ່ຳມັນຊິສົ້ມຫຼາຍ. ຕີໃຫ້ເຂົ້າກັນ ຫຼັງຈາກນັ້ນຊິມເນາະ. ມີເຄັມ ດັ່ງນັ້ນຕ້ອງຕື່ມອັນນີ້ ຕື່ມນ້ຳສົ້ມເຂົ້າໄປ ເພາະວ່າເຄັມເກີນໄປເນາະ ໃຫ້ມັນຕັດກັນ ຕື່ມເຂົ້າໄປໂລດ. ຊິມອີກຮອບ ອາດຈະເຂົາຈະວ່າໃຫ້ສັກຊິມຕະຫຼອດ. ຕອນນີ້ມັນມີສົ້ມ ມີເຄັມຄົບແລ້ວ ປານກາງເນາະ. ມີພິກໄທທີ່ຫຍ້ຳກຸບໆໆ ແລະ ເຜັດໃນປາກ. ບາດນີ້ກະມີແຕ່ວ່າເນາະ ຈັບຂຶ້ນມາແລ້ວກໍສາມາດຖອກຊອສລົງໄປໄດ້ເລີຍເນາະ. ໃສ່ລົງໄປຈັ່ງຊີ້ກໍໄດ້ ລົງທາງກາງກ່ອນ ຂອບ ຂອບ. ຫຼັງຈາກນັ້ນເຮົາກໍຊິມາຄົນເນາະ ໃສ່ລົງໄປທັງໝົດເລີຍ. ອັນນີ້ຖືວ່າເປັນສູດສຳເລັດຮຽບຮ້ອຍແລ້ວເນາະ. ສຳເລັດແລ້ວກໍຄືໄດ້ສະຫຼັດແລ້ວ ປະໄວ້ຈັກໜ້ອຍໜຶ່ງໃຫ້ນ້ຳມັນຊຶມລົງໄປນະ. ແລ້ວບັນດາ ຢ່າລືມວ່າບັນດາຜັກຕ່າງໆນີ້ຊິມີການອອກນ້ຳມັນ ແລ້ວເຮົາຊິມາຄົນ ແລ້ວກໍກິນໄດ້ເລີຍ. ດຽວມາຊິມກັນ. ຫຼັງຈາກທີ່ໄດ້ແຈ່ວແລ້ວ ຖອກແຈ່ວລົງໄປແລ້ວເນາະ ບາດນີ້ເຮົາຊິມາຊິມກັນເນາະ. ຮັບຮອງວ່າ ແນ່ນອນ ເພາະເຮັດກິນປະຈຳນະ ນີ້ກ້າເວົ້າໄດ້ເລີຍວ່າແຊບ. ຄົນກໍໄດ້ ເພາະວ່າຄວາມຈິງມັນຂ້ອນຂ້າງວ່ານ້ຳມັນອອກມາປຽກກໍເບິດແລ້ວເນາະ. ຜັກນີ້ມັນຊິປ່ອຍນ້ຳອອກມາ. ຕັກໃຫ້ມັນໄດ້ທຸກອັນເລີຍເນາະ, ຕັກໃຫ້ມັນໄດ້ໝາກເລັ່ນ, ຕັກໃຫ້ມັນໄດ້ນີ້, ໃຫ້ມັນໄດ້ຊີສ, ໃຫ້ມັນໄດ້ໝາກນີ້ ແໝ ອອກມາຊີ້. ແລ້ວຊິມາຊິມ. ອັນນີ້ບໍ່ຕຸ້ຍເນາະ, ບໍ່ຕຸ້ຍ, ດົນໆ ເທື່ອໜຶ່ງກິນບໍ່ຕຸ້ຍ. ນີ້ ແບບນີ້ແຫຼະ. ໂອ້ ສຸດຍອດເນາະ. ໝາກໂອລີບ ຟາຕ້າຊີສ ກິນເຂົ້າໄປໄດ້ກິ່ນເຕັມໆ ເລີຍ ແລ້ວກໍມີພິກໄທພ້ອມ. ແບບນີ້ກິນຮັບຮອງວ່າຖືກປາກຫຼາຍໆຄົນແນ່ນອນເນາະ. ແນະນຳໃຫ້ເອົາໄປເຮັດກັນກິນ. ໂອ້ຍ ກຳລັງຊິກິນຄຳທີສອງ. ຜູ້ຈັດວ່າບໍ່ຟ້າວ ເວົ້າກ່ອນ. ແລະນີ້ກໍຄືສະຫຼັດໝາກແຕງໃສ່ຟາຕ້າຊີສນັ້ນເອງເນາະ ຫຼືວ່າກູຄຳເບີສະຫຼັດນັ້ນເອງ. ສຳລັບໃຜທີ່ວ່າຢາກເອົາໄປລອງເຮັດ, ໃຜທີ່ວ່າ ໂອ້ຍ ເບື່ອວ່າສະຫຼັດນີ້ຕ້ອງໃສ່ຜັກສະຫຼັດຕະຫຼອດບໍ່ ຫຼືວ່າຢາກເຮັດສະຫຼັດແນວອື່ນ ສັກແນະນຳໄປເລີຍເນາະ. ໂຕນີ້ເປັນສະຫຼັດທາງເລືອກທີ່ຂ້ອນຂ້າງມາອັນດັບໜຶ່ງເລີຍເນາະ ເພາະວ່າມີລົດຊາດຫຼາຍໆແບບ ຫຼາຍໆຢ່າງ ຖືກປາກຄົນເນາະ, ບໍ່ເຄັມເກີນໄປ ບໍ່ສົ້ມເກີນໄປ ບໍ່ຫວານແບບສະຫຼັດລາວ. ມີຜັກຫຼາຍໆແບບ ຫຼາຍໆຊະນິດທີ່ມີວິຕາມິນສູງເນາະ. ນອກຈາກນັ້ນກະຈະມີສີສັນທີ່ສວຍງາມ ຄິດວ່າເອົາໄວ້ຮັບແຂກຮັບຮອງວ່າສຸດຍອດແນ່ນອນເນາະ. ເຈົ້າ ຢ່າລືມນຳກັນເນາະ ສຳລັບໃຜທີ່ຢາກເອົາລອງໄປເຮັດເນາະ ໄປເຮັດກັນໄດ້ເລີຍ ແຊບໆແບບນີ້ ງ່າຍໆແບບນີ້. ແຊບບໍ່ແຊບຈັ່ງໃດ ຖືກໃຈບໍ່ຖືກໃຈຈັ່ງໃດ ເຮັດແລ້ວຜົວມັກຜົວຫຼົງຈັ່ງໃດເນາະ ຄອມເມັນກັນເຂົ້າມາໄດ້ເນາະ ຫຼືວ່າສົ່ງຂໍ້ຄວາມມາປຶກສາກັນໄດ້ທີ່ເພຈແຊບຄັກສັກຄົວທີ່ເຟສບຸກນັ້ນເອງ ແຊບຄັກສັກຄົວພາສາລາວເນາະ ເຈີເລີຍເນາະ. ສົ່ງເຂົ້າມາບອກກັນໄດ້ເດີວ່າແຊບຈັ່ງໃດ ຫຼືວ່າມີສູດອາຫານເດັດໆທີ່ຢາກໃຫ້ເຮົາລອງເຮັດ ຫຼືຢາກແນະນຳພວກເຮົາ ສົ່ງມາໄດ້ ສັກຍິນດີເນາະ ຮັບເຮັດທຸກເມນູທີ່ທ່ານສົ່ງມາເລີຍເດີ. ຢ່າລືມເນາະ ຕິດຕາມລາຍການຂອງພວກເຮົາໄດ້ເນາະ ທຸກໆວັນເສົາເວລາ 9 ໂມງເຄິ່ງທີ່ທີວີລາວເນາະ ແລະ ຣີຣັນອີກບາດໜຶ່ງວັນອາທິດເວລາດຽວກັນເນາະ ເສົາອາທິດ 9 ໂມງເຄິ່ງທີວີລາວ. ແລ້ວພົບກັນກັບສະຫຼັດອີກໜຶ່ງສະຫຼັດໃນເມນູໜ້າ. ມື້ນີ້ຕ້ອງຂໍກ່າວຄຳວ່າສະບາຍດີ.